ສຳລັບຄລິບນີ້ເນາະ ເຈ້ຕຸ້ຍຈະພາທຸກຄົນມາຕີຖານແນວຮັບ ແລະກະແນວຕ້ານ. ສຳລັບໃຜທີ່ ໂອເຄ ຍັງຕີຖານແນວຮັບແນວຕ້ານບໍ່ເປັນ ຫຼືວ່າບໍ່ຮູ້ວ່າເຮົາຈະຕີໃນຈຸດໃດ ດຽວມາເບິ່ງໃນຄລິບນີ້ເນາະ ດຽວຕຸ້ຍຈະອະທິບາຍໃຫ້ທຸກຄົນໄດ້ເຂົ້າໃຈໄປນຳກັນ. ເຊິ່ງໃນການຕີຖານແນວຮັບແນວຕ້ານນີ້ນະ ບໍ່ໄດ້ມີອີ່ຫຍັງຫຍຸ້ງຍາກເລີຍ, ພຽງແຕ່ໃຫ້ທຸກຄົນຈື່ໃນສິ່ງນີ້ເນາະ. ດຽວຕຸ້ຍຈະແນະນຳໄປ ໃຫ້ທຸກຄົນຈື່ໃນຈຸດນີ້ດີເນາະ. ຄືຖານແນວຮັບນີ້ນະ ຄືຈຸດທີ່ເຮົາຈະຕີໃນຈຸດທີ່ວ່າລາຄາມັນມີການເຄື່ອນທີ່ລົງມາຕ່ຳສຸດ, ເຮົາຈະເອົາຈຸດນັ້ນເປັນຖານແນວຮັບເລີຍ. ຄື ນະຕອນນີ້ເນາະ ໃນນະຕອນນີ້ທີ່ວ່າກຣາຟລາຄາລົງມາຕ່ຳສຸດ ຢູ່ນະຕອນນີ້ເນາະ ທີ່ວ່າທາມເຟຣມທີ່ເຮົາເລື່ອນເບິ່ງນີ້ນະ ຈຸດນີ້ເປັນລາຄາທີ່ຕ່ຳສຸດ, ເຮົາຈະຕີຈຸດນີ້ວ່າເປັນຖານແນວຮັບ. ເຊິ່ງຖານແນວຮັບນີ້ມັນໝາຍເຖິງອີ່ຫຍັງ? ມັນໝາຍເຖິງລາຄາທີ່ລົງມາຕ່ຳສຸດແລ້ວ, ຈຸດນີ້ນະເປັນຈຸດທີ່ມີຄົນຕ້ອງການຊື້, ມີຄົນຕ້ອງການຊື້ທີ່ຫຼາຍ. ໃນອະດີດ ລາຄາອາດຈະມີການເຄື່ອນທີ່ລົງມາຢ່າງຕໍ່ເນື່ອງ, ແຕ່ລົງມາເຖິງໃນຈຸດນີ້ແລ້ວ ມັນມີການກັບໂຕ ຫຼືມັນມີຄວາມຕ້ອງການຊື້ນີ້ນະ ຄ່ອນຂ້າງຈະຫຼາຍ, ຈຶ່ງເຮັດໃຫ້ລາຄານີ້ນະ ມັນມີການກັບໂຕຂຶ້ນໄປໃນຈຸດນີ້. ແລ້ວໃນການທີ່ເຮົາຈະຕີຖານແນວຮັບເນາະ ຕີຈາກຈຸດທີ່ວ່າລາຄາມັນເຄື່ອນທີ່ລົງມາຕ່ຳສຸດ, ນັ້ນກໍຄືໃນບໍລິເວນນີ້ ເປັນຈຸດທີ່ວ່າເປັນໂຊນ ເປັນຖານແນວຮັບ. ເມື່ອລາຄາເນາະລົງມາໃກ້ກັບໂຊນນີ້ນະ ໃນອະນາຄົດກໍມີໂອກາດທີ່ວ່າກຣາຟມັນຈະກັບຂຶ້ນໄປ. ມີໂອກາດທີ່ວ່າ ຍົກຕົວຢ່າງເນາະ ອະນາຄົດລາຄາອາດຈະເຄື່ອນທີ່ລົງມາໃກ້ໃນໂຊນນີ້ ແລ້ວມັນກໍອາດຈະມີການທີ່ວ່າກັບຂຶ້ນໄປ, ອາດຈະມີການກັບໂຕຂຶ້ນໄປກໍເປັນໄດ້ເນາະ. ສະນັ້ນເນາະ ນີ້ຈະເປັນວິທີໃນການທີ່ເຮົາຈະເບິ່ງ ຫຼືເຮົາຈະຕີຖານແນວຮັບແບບງ່າຍໆ ໃຫ້ຈື່ໄວ້ເລີຍເນາະ, ຕີໃນຈຸດທີ່ວ່າລາຄາລົງມາຕ່ຳສຸດ. ຖ້າວ່າ ໂອເຄ ເຮົາຫຍໍ້ກຣາຟເຂົ້າມາເນາະ ເຮົາບໍ່ເຫັນໃນຈຸດນີ້. ດຽວຕຸ້ຍຈະຍົກຕົວຢ່າງເນາະ, ກໍລະນີທີ່ ໂອເຄ ເຮົາຫຍໍ້ກຣາຟເຂົ້າມາ, ເຮົາຫຍໍ້ກຣາຟເຂົ້າໄປໃກ້ໆ ແລ້ວເຮົາບໍ່ເຫັນໃນຈຸດນີ້, ເຮົາຈະຕີຈຸດໃດເປັນຖານແນວຮັບລະບັດນີ້? ນີ້ລະຄືຫຼາຍຄົນອາດຈະເຂົ້າໃຈ. ຍົກຕົວຢ່າງເນາະ, ເຮົາຫຍໍ້ກຣາຟມາທາມເຟຣມທີ່ມັນສັ້ນໆ. ເອົ້າ ຍົກຕົວຢ່າງເນາະ, ເຮົາຫຍໍ້ກຣາຟເຂົ້າມາເປັນທາມເຟຣມທີ່ສັ້ນໆ. ເຮົາເຫັນພຽງແຕ່ເທົ່ານີ້ເດ້ ໃນລາຄາເນາະ, ແລ້ວເຮົາຈະຕີຈຸດໃດລະເປັນຖານແນວຮັບ? ຖ້າເຮົາເຫັນພຽງແຕ່ເທົ່ານີ້ ເຮົາກໍຕີຈຸດນີ້ແລ້ວເປັນຖານແນວຮັບເນາະ. ຕີຈາກຈຸດນີ້ວ່າຈຸດທີ່ວ່າລາຄາຕ່ຳສຸດ, ຕີຈຸດນີ້ເປັນໂຊນທີ່ວ່າເປັນຖານແນວຮັບ. ເພາະຫຍັງ? ເພາະເບິ່ງເນາະ, ໃນຈຸດນີ້ກຣາຟເຄື່ອນທີ່ລົງມາ, ເຄື່ອນທີ່ລົງມາແລ້ວ ມັນມີການທີ່ວ່າມີແຮງຊື້ທີ່ຄວາມຕ້ອງການຊື້ນີ້ຫຼາຍ ແລະເຮັດໃຫ້ລາຄາມີການດັນລາຄາຂຶ້ນມາ. ສະນັ້ນ ຖານແນວຮັບເຮົາຈະຕີຈາກລາຄາຕ່ຳສຸດກໍຄືໃນບໍລິເວນນີ້, ໃນບໍລິເວນນີ້ເປັນຖານແນວຮັບ. ຖ້າ ໂອເຄ ເຮົາຫຍໍ້ກຣາຟເຂົ້າມາໄກໆ, ຫຍໍ້ກຣາຟອອກມາໃຫ້ມັນກວ້າງໆ, ເຮົາຈະເຫັນວ່າ ຈຸດທີ່ລາຄາຕ່ຳສຸດຂອງມັນ ມັນຢູ່ໃນບໍລິເວນນີ້, ເຮົາກໍຕີຖານແນວຮັບໃນໂຊນນີ້ໄວ້ ເພື່ອເວລາທີ່ເຮົາຫຍໍ້ກຣາຟເຂົ້າໄປແລ້ວ ເຮົາຈະຕ້ອງບໍ່ໄດ້ເບິ່ງອະດີດທີ່ຜ່ານມາຂອງມັນ, ຈະບໍ່ໄດ້ຫຍໍ້ກຣາຟໄປໄກໆວ່າ ແນວຮັບມັນມີໃນຈຸດໃດແດ່. ໃຫ້ເຮົາຈື່ໄວ້ວ່າຈຸດນີ້ມັນກໍເປັນຖານແນວຮັບ ແລະຫຼຸດຈາກຕົວນີ້ມາເນາະ ມັນຈະມີຖານແນວຮັບຕົວຢູ່ລຸ່ມນີ້ອີກ ທີ່ເຮົາຫຍໍ້ກຣາຟເຂົ້າມາ ເຮົາຈະເຫັນຢູ່ໃນບໍລິເວນນີ້ ເຫັນບໍ່? ສະນັ້ນເນາະ ງ່າຍໆ ໃນການຕີຖານແນວຮັບກໍຄື ເຮົາເຫັນກຣາຟໃນຈຸດໃດ ເຮົາຈະຕີທີ່ວ່າຈຸດທີ່ເຮົາເຫັນນັ້ນ ຈຸດໃດທີ່ເປັນຈຸດຕ່ຳສຸດ ເຮົາຈະຕີຈຸດນັ້ນເປັນຖານແນວຮັບ. ຍົກຕົວຢ່າງ ເຮົາເຫັນກຣາຟສ່ຳນີ້ເນາະ, ເຮົາເຫັນກຣາຟນີ້ພຽງແຕ່ສ່ຳນີ້ປຶບ ເຮົາກໍຈະຕີໃນໂຊນນີ້ເປັນຖານແນວຮັບຄືກັນ. ໃຫ້ທຸກຄົນຈື່ສ່ຳນີ້ພໍເນາະ. ແລະໃນກໍລະນີທີ່ເຮົາຈະເບິ່ງຖານແນວຕ້ານເດ, ເບິ່ງຖານແນວຕ້ານກໍຄືຍົກຕົວຢ່າງເນາະ, ເຮົາຫຍໍ້ກຣາຟມາໄກໆ ເຮົາຈະເຫັນວ່າ ຈຸດທີ່ເປັນຖານແນວຕ້ານເນາະ ຫຼືວ່າຈຸດສູງສຸດທີ່ລາຄາມັນມີການກັບໂຕ ຫຼືວ່າມີການປ່ຽນທິດທາງເນີ້ຍ ກໍຄືໃນບໍລິເວນນີ້. ເຮົາຕີຈຸດນີ້ປຶບ ເຫັນບໍ່? ເປັນຫຍັງຄືວ່າຕີໃນຈຸດນີ້? ດຽວມາເບິ່ງນຳກັນ. ເພາະລາຄາເນາະ ກຣາຟປຶບ ບໍ່ ເຄື່ອນທີ່ຂຶ້ນມາໃນບໍລິເວນນີ້ປຶບ ລາຄາຂອງມັນແລກໆ ມັນມີຄວາມຕ້ອງການຊື້ນີ້ຫຼາຍ, ແຕ່ຫຼັງຈາກນັ້ນກໍຄືຂຶ້ນມາເປັນຈຸດສູງສຸດຂອງມັນແລ້ວ. ອັນນີ້ຄວາມຕ້ອງການຂາຍທີ່ເທລົງມາຢ່າງຕໍ່ເນື່ອງເນາະ ເຮັດໃຫ້ລາຄາເນີ້ຍດິ່ງລົງມາ. ສະນັ້ນ ເຮົາຈະເບິ່ງຈຸດເນີ້ຍເປັນຖານແນວຕ້ານ ເປັນຖານແນວຕ້ານໄດ້ເລີຍເນາະ. ແລະໃນກໍລະນີທີ່ວ່າ ໂອເຄ ກຣາຟເນາະ ທີ່ວ່າຂຶ້ນມາໃກ້ກັບຖານແນວຕ້ານ ມັນກໍມີໂອກາດທີ່ວ່າຈະກັບໂຕລົງມາ ຄືໃນບໍລິເວນນີ້ ເຫັນບໍ່? ຂຶ້ນມາໃກ້ກັບຖານແນວຕ້ານ ແລ້ວມັນກໍກັບໂຕລົງມາ. ຖ້າວ່າ ໂອເຄ ກຣາຟຂອງເຮົາ ເຮົາຢູ່ໃນປັດຈຸບັນນີ້ເນາະ ຢູ່ໃນຕອນນີ້ ເຮົາບໍ່ໄດ້ເຫັນໃນອະດີດທີ່ຜ່ານມາ ເຮົາຈະລົບຕົວນີ້ອອກກ່ອນ ເຮົາຈະລົບຕົວນີ້ກ່ອນ. ເຮົາບໍ່ໄດ້ເຫັນໃນຈຸດນີ້ເນາະ ຄືທີ່ຕຸ້ຍຫຍໍ້ກຣາຟໃຫ້ທຸກຄົນເຫັນ ເຮົາບໍ່ໄດ້ເຫັນໃນຈຸດນີ້ເນາະ ແລ້ວເຮົາຈະເບິ່ງວ່າຖານແນວຕ້ານຂອງມັນ ມັນຢູ່ໃສ ນະຕອນນີ້ເນາະ ກໍຄືເຮົາເບິ່ງຈາກຕົວນີ້ເລີຍ. ປັດຈຸບັນທີ່ວ່າລາຄາເນາະ ລາຄາມັນເຄື່ອນທີ່ຂຶ້ນໄປ ປັດຈຸບັນລາຄາມັນເຄື່ອນທີ່ຂຶ້ນໄປນີ້ນະ ຈຸດນີ້ປຶບ ແລ້ວມັນມີການກັບໂຕ ແມ່ນບໍ່? ສະນັ້ນຖານແນວຕ້ານກໍຄືເຮົາຈະເບິ່ງຈາກຈຸດນີ້ ຈຸດທີ່ວ່າກຣາຟມັນມີການກັບໂຕລົງມາ. ກຣາຟໃນບໍລິເວນນີ້ມັນມີການເຄື່ອນທີ່ລົງມາ ແລ້ວມີການກັບໂຕຢູ່ໃນຈຸດນີ້. ສະນັ້ນ ນະປັດຈຸບັນນີ້ທີ່ເຮົາບໍ່ໄດ້ເຫັນກ່ອນໜ້ານີ້ເນາະ ເຮົາບໍ່ໄດ້ຫຍໍ້ກຣາຟເຂົ້າໄປເບິ່ງກ່ອນໜ້ານີ້ ເຮົາຕີໃນຈຸດນີ້ນະ ຈຸດນີ້ເປັນຖານແນວຕ້ານໄດ້ເລີຍ ໃນຈຸດທີ່ວ່າຂຶ້ນມາສູງສຸດແລ້ວມີການກັບໂຕລົງມາແບບນີ້ນະ ເຮົາຕີຈຸດນີ້ເປັນຖານແນວຕ້ານໄດ້ເລີຍ. ແຕ່ຖ້າເຮົາ ໂອເຄ ເຮົາຢາກຈະເບິ່ງພາບກວ້າງ ຫຼື ມຸມມອງທີ່ມັນກວ້າງກວ່ານີ້ອີກ ໂອເຄ ແລ້ວເຮົາກໍເບິ່ງເນາະ ໃນຈຸດເນີ້ຍ ຈຸດທີ່ວ່າມັນຂຶ້ນມາສ້າງຖານແນວຕ້ານນີ້ ອະດີດມັນກໍເປັນຖານແນວຕ້ານຢູ່ແລ້ວ ເຫັນບໍ່? ເຮົາຢາກເບິ່ງຈະກວ້າງອີກ ໂອ້ ໃນຈຸດນີ້ມັນກໍຍິ່ງເປັນຖານແນວຕ້ານທີ່ວ່າມັນສຳຜັດຫຼາຍຄັ້ງແລ້ວ ບໍ່ສາມາດທີ່ຈະທະລຸໄດ້. ສະນັ້ນນີ້ລະ ໃນການທີ່ເຮົາຈະເບິ່ງ ຫຼືວ່າຕີຖານແນວຕ້ານນີ້ນະ ເຮົາຈະເບິ່ງຈາກທີ່ວ່າຈຸດທີ່ກຣາຟມັນມີການກັບໂຕຈຸດໃດ ເຮົາຈະຕີໃນຈຸດນັ້ນນະ ຄືຈຸດນີ້ກໍເປັນຖານແນວຕ້ານຄືກັນ ບໍ່? ຈຸດນີ້ກໍເປັນຖານແນວຕ້ານ ສາມຈຸດຖານແນວຕ້ານນີ້ນະ ຖືວ່າມັນຂຶ້ນໄປໃກ້ຄຽງ ຫຼື ສຳຜັດໃນຈຸດທີ່ວ່າໃກ້ໆກັນ ແລ້ວມີການກັບໂຕເນາະ ຈຸດນີ້ຄືເປັນຖານແນວຕ້ານ. ທາງໃນກໍລະນີທີ່ເຮົາ ຍົກຕົວຢ່າງໃນກໍລະນີທີ່ເຮົາແບບເບິ່ງແບບກຣາຟຂອງເຮົານີ້ ເຮົາຫຍໍ້ເຂົ້າມາໃກ້ໆ ໂດຍທີ່ເຮົາບໍ່ໄດ້ເບິ່ງອະດີດຍ້ອນຫຼັງຂອງມັນວ່າມັນມີຈຸດກັບໂຕຈຸດໃດ ກໍຄືເຮົາຕີຈຸດນີ້ກ່ອນເນາະວ່າເປັນຖານແນວຕ້ານ ຈຸດທີ່ວ່າກຣາຟມັນມີການກັບໂຕໃນຈຸດທີ່ໃກ້ໆກັບເຮົາ ທີ່ເຮົາວິເຄາະຢູ່ເນາະ ເຮົາຈະຕີຈຸດນີ້ເປັນຖານແນວຕ້ານກ່ອນ ເຫັນບໍ່? ຈາກທີ່ ໂອເຄ ຫຼັງຈາກທີ່ເຮົາຢາກຈະເບິ່ງໄກເຂົ້າໄປອີກເນາະ ເຮົາກໍຍ້ອນກັບມາເບິ່ງວ່າ ໂອເຄ ຈຸດໃດທີ່ມັນມີການກັບໂຕແດ່ ເຮົາຈະໄດ້ເຫັນວ່າ ຈຸດນີ້ກໍມີການກັບໂຕເປັນຖານແນວຕ້ານ ຈຸດນີ້ມັນກໍມີການກັບໂຕເປັນຖານແນວຕ້ານ ແລະ ຢາກຈະເບິ່ງຍ້ອນຫຼັງອີກວ່າມັນມີຈຸດໃດແດ່ທີ່ວ່າກຣາຟມັນຂຶ້ນໄປສູງສຸດແລ້ວມັນມີການກັບໂຕ ກໍຄືຢູ່ໃນຈຸດນີ້ເນາະ ໃນຈຸດນີ້ ເຫັນບໍ່? ເຫັນບໍ່? ໃນຈຸດນີ້ປຶບ ເຮົາກໍເຫັນວ່າ ໂອ້ ຍ້ອນຫຼັງມັນກໍຍັງມີຈຸດສູງສຸດທີ່ວ່າເຮົາເບິ່ງບໍ່ເຫັນນີ້ມີຫຼາຍ ເຫັນບໍ່? ປຶບ ເຮົາເຫັນໃນຈຸດນີ້ ຈຸດນີ້ກໍເປັນຈຸດສູງສຸດຂອງມັນທີ່ວ່າ ທີ່ເຮົາເຫັນທີ່ຜ່ານມາ. ເຮົາຍ້ອນກັບໄປອີກ ເຫັນບໍ່? ມັນກໍຍັງມີຫຼາຍ. ສະນັ້ນເນາະ ການທີ່ເຮົາຈະຕີຖານແນວຮັບ ຫຼື ແນວຕ້ານອີ່ຫຍັງຕ່າງໆເນີ້ຍ ບໍ່ສຳຄັນວ່າອະດີດມັນມີການກັບໂຕໃນຈຸດໃດ ໃຫ້ເຮົາເບິ່ງປັດຈຸບັນທີ່ວ່າ ໂອເຄ ກຣາຟທີ່ເຮົາເຫັນຢູ່ນະຕອນນີ້ນະ ມັນມີການກັບໂຕໃນຈຸດໃດ. ຄືຍົກຕົວຢ່າງເນາະ ຖານແນວຕ້ານ ມັນມີການກັບໂຕກໍຄືຢູ່ໃນຈຸດນີ້ ມີການກັບໂຕຢູ່ໃນຈຸດນີ້ ເຮົາກໍຕີຈຸດນີ້ເປັນຖານແນວຕ້ານ ແລະ ຖານແນວຮັບ ຖ້າເຮົາເຫັນຢູ່ໃນຈຸດນີ້ມີການກັບໂຕ ເຮົາກໍຕີຢູ່ໃນຈຸດນີ້ ເຫັນບໍ່? ຈຸດທີ່ເຮົາເຫັນໄດ້ຊັດເຈນ. ສະນັ້ນນີ້ຄືວິທີການຕີຖານແນວຮັບແນວຕ້ານແບບງ່າຍໆ ທີ່ໃຫ້ທຸກຄົນສາມາດຈະປັບໃຊ້ໄດ້ເລີຍເນາະ. ເຮົາເບິ່ງຈາກຈຸດທີ່ວ່າມີການກັບໂຕໃນຈຸດໃດ ເຮົາກໍຕີຈຸດນັ້ນ. ຖານແນວຕ້ານເນາະ ຄືຈຸດທີ່ວ່າມັນມີຄວາມຕ້ອງການຂາຍ ກຣາຟອະດີດມັນເຄື່ອນທີ່ຂຶ້ນມາແລ້ວ ມີແຮງຂາຍທີ່ເທລົງມາ. ສະນັ້ນຖານແນວຕ້ານ ເຮົາເອີ້ນວ່າເປັນຈຸດທີ່ມັນມີຄວາມຕ້ອງການຂາຍ. ຖານແນວຮັບກໍຄືເປັນຈຸດທີ່ວ່າມັນມີຄວາມຕ້ອງການຊື້ເນາະ ເພາະອະດີດມັນມີແຮງຂາຍທີ່ດັນລາຄາລົງມາ ແລ້ວຖືກຕີກັບດ້ວຍແຮງຊື້. ສະນັ້ນນີ້ຄືວິທີການສັງເກດຖານແນວຮັບ ແລ້ວກໍແນວຕ້ານ ວິທີການຕີຖານແນວຮັບ ແລະ ແນວຕ້ານ. ຖ້າໂອເຄ ມັນຫຼຸດຕົວນີ້ຂຶ້ນມາແລ້ວເນາະ ຖ້າເຮົາຢາກຈະເບິ່ງຖານແນວຕ້ານ ກໍຫຍັບຂຶ້ນມາ ເຫັນບໍ່? ປັດຈຸບັນນີ້ມັນຫຼຸດຕົວເກົ່ານີ້ຂຶ້ນມາແລ້ວເດ້ ມັນຫຼຸດຕົວນີ້ຂຶ້ນມາແລ້ວ ເຫັນບໍ່? ອະດີດນັ້ນມັນຄືຢູ່ໃນບໍລິເວນນີ້ ແຕ່ວ່າມັນຫຼຸດຕົວນີ້ຂຶ້ນມາ ເຮົາກໍຍ້າຍຂຶ້ນມາອີກ. ນີ້ຄືວິທີການທີ່ວ່າງ່າຍໆ ໃຫ້ທຸກຄົນໄດ້ເຂົ້າໃຈເນາະ ຕາມນີ້ເລີຍເນາະ.